ອຸໂມງຂ້າມຖະໜົນແຫ່ງແລກຂອງປະເທດໄທ ຄືອຸໂມງນີ້ເລີຍທຸກຄົນ. ຂ້າງຫຼັງຂ້ອຍນີ້ເນາະ ຈະເປັນອຸໂມງທີ່ຢູ່ຂ້າງໜ້າຂອງຈຸລາເນາະທຸກຄົນ. ມອງລົງໄປເນີ້ຍ ຄ່ອນຂ້າງທີ່ຈະມືດເລີຍນະ. ລາງນີ້ກໍຄືເພິ່ນເອົາໄວ້ເຮັດຫຍັງທຸກຄົນ? ເອົາໄວ້ໃຫ້ສຳລັບລົດເຂັນບໍ ຫຼືວ່າຈັກກະຍານບໍ? ຕົງນີ້ກໍຄືໄຟສະຫວ່າງນະທຸກຄົນ ເປີດປົກກະຕິ ສະອາດ ແລ້ວກະບໍ່ມີກິ່ນແບບວ່າສົກກະປົກເນາະທຸກຄົນເນາະ ສະອາດເລີຍ. ເຊັ່ນພັດລົມຕົວເນີ້ຍກໍຄືເປີດໄດ້ປົກກະຕິ ທັງສາມໂຕເລີຍເນາະ. ພໍເຂົ້າມາຂ້າງໃນຈິງໆນະ ຂ້ອຍນີ້ຮູ້ສຶກວ່າມີຄົນຍ່າງມາຕະຫຼອດເລີຍນະ ສະແດງວ່າເຂົາເຈົ້າຍັງໃຊ້ງານໄດ້ປົກກະຕິເນາະ. ຂ້າງໃນສະອາດ ແລ້ວກະບໍ່ມີກິ່ນສົກກະປົກເນາະ ຖືວ່າລະບາຍອາກາດໄດ້ດີ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວ. ມື້ນີ້ຄອນນີມາຍ່າງຢູ່ແຖວຈຸລາເນາະພີ່ນ້ອງເນາະ ຈະພາທຸກຄົນມາເບິ່ງອຸໂມງແຫ່ງແລກເນາະ ອຸໂມງຂ້າມຖະໜົນແຫ່ງແລກຂອງປະເທດໄທ. ແມ່ນແລ້ວ ທຸກຄົນຟັງບໍ່ຜິດເນາະ ເປັນອຸໂມງຂ້າມຖະໜົນແຫ່ງແລກຂອງປະເທດໄທເນາະ. ເປັນຫຍັງເພິ່ນຄືເຮັດອຸໂມງນີ້ມາແມ່ນບໍ່? ເປັນອຸໂມງທີ່ລົດຊ່ອຍກັນເກີດອຸບັດຕິເຫດເວລາຂ້າມມ້າລາຍຢູ່ບົນຖະໜົນເນາະທຸກຄົນ. ເພິ່ນກໍເລີຍຄິດຄົ້ນ ຫຼືວ່າສ້າງອຸໂມງໃຕ້ດິນຂຶ້ນມາແຫ່ງແລກຂອງປະເທດໄທ ນັ້ນກໍຄືອຸໂມງນີ້ເລີຍທຸກຄົນ. ຂ້າງຫຼັງຂ້ອຍນີ້ເນາະ ຈະເປັນອຸໂມງທີ່ຢູ່ຂ້າງໜ້າຂອງຈຸລາເນາະທຸກຄົນ. ຈະມີອຸໂມງລົງໄປໃຕ້ດິນເນາະ ເພື່ອທີ່ຈະຂ້າມຖະໜົນໂດຍທີ່ເຮົາບໍ່ຕ້ອງຍ່າງຕາມຖະໜົນແລ້ວ ສ່ຽງຕໍ່ການເກີດອຸບັດຕິເຫດ. ນັ້ນກໍຄືເປັນອຸໂມງແຫ່ງແລກຂອງປະເທດໄທເລີຍ. ດຽວຂ້ອຍນີ້ຈະພາທຸກຄົນລົງໄປເບິ່ງວ່າຂ້າງລ່າງຈະເປັນແນວໃດເນາະ. ຄືຊິສ້າງແຕ່ດົນແລ້ວລະ ຂ້ອຍນີ້ວ່າ ເພາະວ່າເປັນແຫ່ງແລກຂອງປະເທດໄທເລີຍເນາະທຸກຄົນ. ເປັນອຸໂມງຂ້າມຖະໜົນທີ່ແບບວ່າສ້າງແຫ່ງແລກຂອງປະເທດໄທເລີຍເນາະ. ດຽວຂ້ອຍນີ້ຈະພາທຸກຄົນລົງໄປເບິ່ງຂ້າງລ່າງວ່າຈະເປັນແນວໃດ. ເນີ້ຍທຸກຄົນ ຂ້າງໜ້າກໍຊິເປັນປະມານນີ້ເລີຍເນາະ ເປັນອຸໂມງທີ່ແບບວ່າຍ່າງລົງໄປຂ້າງລ່າງເນາະ. ຈະມີຝັ່ງນີ້ ຝັ່ງນີ້ ແລ້ວກະຈະມີຂອງຖະໜົນຝັ່ງໂນ້ນນຳເນາະ ແລ້ວກະຝັ່ງນີ້ເນາະທຸກຄົນ. ທາງຂຶ້ນກໍຄືສີ່ດ້ານເລີຍເນາະ. ດຽວຂ້ອຍນີ້ຈະພາທຸກຄົນລົງໄປເບິ່ງວ່າຂ້າງໃຕ້ນີ້ຈະເປັນແນວໃດເນາະ. ອັນນີ້ກໍຄືຂ້າງໜ້າທີ່ວ່າເຮົາຈະຍ່າງລົງໄປເນາະທຸກຄົນ. ມອງລົງໄປເນີ້ຍ ຄ່ອນຂ້າງທີ່ຈະມືດເລີຍນະ. ດຽວຍ່າງລົງໄປເບິ່ງ. ໂອ້ ຂ້ອຍນີ້ແອບສັງເກດເຫັນລາງນີ້ເນາະທຸກຄົນ. ລາງນີ້ກໍຄືເພິ່ນເອົາໄວ້ເຮັດຫຍັງທຸກຄົນ? ເອົາໄວ້ໃຫ້ສຳລັບລົດເຂັນບໍ ຫຼືວ່າຈັກກະຍານບໍ? ລົດຖີບ ຫຼື ຈັກກະຍານທຸກຄົນ. ນີ້ເລີຍເນາະ ສິ່ງທີ່ຂ້ອຍນີ້ສັງເກດເຫັນສິ່ງແລກເລີຍຕອນທາງລົງກໍຄືຈະມີລາງແບບນີ້ເນາະທຸກຄົນເນາະ. ຂ້ອຍນີ້ເຂົ້າໃຈວ່າໜ້າຈະເປັນລາງສຳລັບຄົນທີ່ນັ່ງລົດເຂັນ ຫຼືວ່າຈັກກະຍານບໍ? ອັນນີ້ບໍ່ແນ່ໃຈເນາະ. ແລ້ວກະມີຫຼອດໄຟຂ້າງໜ້າອັນນີ້ເນາະທຸກຄົນ. ກໍດຽວພາລົງໄປເບິ່ງຂ້າງລ່າງກັນເລີຍ. ບໍ່ແນ່ໃຈວ່າມີເວລາປິດເວລາເປີດບໍ່ເນາະ ຫຼືວ່າເປີດຕະຫຼອດ 24 ຊົ່ວໂມງບໍ່? ເພາະວ່າຂ້ອຍນີ້ເຫັນກຸນແຈເພິ່ນເອົາໄວ້ລັອກນຳເນາະ. ເນີ້ຍທຸກຄົນ ລາງນີ້ເນາະ ເຫັນບໍ່? ລາງຂ້າງໆຊ້າຍມືເນາະ ມີລາງຢູ່ຈົນຮອດຂ້າງລ່າງເລີຍ. ແລ້ວຂ້າງນີ້ກໍຈະເປັນລາວເອົາໄວ້ຈັບເນາະ. ໂອ້ ມືດຢູ່ເດ້ທຸກຄົນ. ຖ້າມາຄົນດຽວຄືຂ້ອຍນີ້ແອບສຽວໆຢູ່ເດ້ນີ້ ມືດໆເນາະ. ໂອ້ ມີຄວາມແບບວ່າຂົນລຸກນິດໜຶ່ງນະ ອັນເນີ້ຍ. ອໍ ສົງໄສເພິ່ນສ້າງດົນແລ້ວເນາະ ແລ້ວບໍ່ໄດ້ປັບປຸງເນາະ ຫຼອດໄຟຫຼຸດແລ້ວ ອັນທີ່ກັ້ນຫຼອດໄຟຫຼຸດເນາະທຸກຄົນ. ແຕ່ວ່າບ່ອນນີ້ຍັງມີຢູ່. ໂອ້ ມືດແຮງທຸກຄົນ ຄ່ອນຂ້າງທີ່ຈະປ່ຽວເລີຍນະ ແຕ່ວ່າມີແສງໄຟຢູ່ເນີ້ຍ. ແຕ່ວ່າສະອາດນະ ເທົ່າທີ່ຂ້ອຍນີ້ເຫັນນີ້ສະອາດເນາະ. ເນີ້ຍ ເຫັນບໍ່? ອັນນີ້ຈະເປັນທາງຂຶ້ນອີກທາງໜຶ່ງເນາະ ກໍຄືຈະມີລາງອັນເນີ້ຍເອົາໄວ້ ໜ້າຈະເປັນສຳລັບລົດເຂັນບໍ? ອັນນີ້ຂ້ອຍນີ້ບໍ່ແນ່ໃຈເນາະທຸກຄົນ. ເຖິງຈະສ້າງແຕ່ດົນແລ້ວ ແຕ່ວ່າເພິ່ນກະຍັງແບບວ່າສະອາດຢູ່ເນາະທຸກຄົນ. ເນີ້ຍ ກະມີຄົນມາໃຊ້ຢູ່ໃດ໋. ເພິ່ນຈະມີອັນນີ້ນະ ຈະເປັນເຄື່ອງແບບວ່າພັດລົມບໍທຸກຄົນ ເອົາໄວ້ລະບາຍອາກາດເນາະ. ເນີ້ຍ ເປີດໄດ້ປົກກະຕິນະ ອັນນີ້ຄືເປີດໄດ້ປົກກະຕິ ແລ້ວກະມີຄົນຍ່າງຢູ່ເນາະ. ກະຖືວ່າບໍ່ປ່ຽວເດ້ ພໍມີຄົນຍ່າງມາແລ້ວຮູ້ສຶກວ່າບໍ່ເປັນຕາຢ້ານປານໃດ. ແຕ່ວ່າຕົງເນີ້ຍຄືສະຫວ່າງທຸກຄົນ ແຕ່ຕອນທີ່ວ່າເຮົາເພິ່ງຍ່າງລົງມານະ ຮູ້ສຶກແບບວ່າມືດເປັນຕາຢ້ານເນາະທຸກຄົນ. ນີ້ເພິ່ນກະມີໂຄງການອີ່ຫຍັງຫຼາຍໆເນາະທຸກຄົນເນາະ ຕິດຕາມອັນນີ້ ໃຫ້ເຮົາໄດ້ເຫັນວ່າ ອໍ ໂຄງການອີ່ຫຍັງຫຼາຍໆຢ່າງຢູ່ແຖວຈຸລາບໍ ຫຼືແນວໃດ. ຂ້ອຍນີ້ມັນຈະມີພັດລົມແບບນີ້ຫຼາຍໂຕເລີຍເນາະທຸກຄົນ. ເທົ່າທີ່ຂ້ອຍນີ້ສັງເກດເຫັນໄດ້ມີສາມໂຕແລ້ວ ສາມຕົວແລ້ວພັດລົມນີ້. ແຕ່ຕົງນີ້ກໍຄືໄຟສະຫວ່າງນະທຸກຄົນ ເປີດປົກກະຕິ ສະອາດ ແລ້ວກະບໍ່ມີກິ່ນແບບວ່າສົກກະປົກເນາະທຸກຄົນເນາະ ສະອາດເລີຍນະ. ກະມີຄົນຍ່າງມາເລື້ອຍໆ ເລື້ອຍໆ ແລ້ວກະມີແສງໄຟປົກກະຕິ ແຕ່ວ່າບໍ່ມີກ້ອງວົງຈອນເນາະ. ກະຍ່າງມາເລື້ອຍໆເນາະທຸກຄົນ ກະຖືວ່າສະອາດນະ ແລ້ວກະມີຄົນຍ່າງມາເລື້ອຍໆເນາະ. ເຊັ່ນພັດລົມຕົວເນີ້ຍກະຄືເປີດໄດ້ປົກກະຕິ ທັງສາມໂຕເລີຍເນາະ. ຂ້ອຍນີ້ເຫັນມີສາມຕົວ ກະຄືເປີດໄດ້ປົກກະຕິເລີຍ. ຖືວ່າບໍ່ຄ່ອຍປ່ຽວເດ້ ມີຄົນຍ່າງຕະຫຼອດ ແບບບໍ່ແມ່ນວ່າບໍ່ມີຄົນຍ່າງເລີຍ ແຕ່ພໍເຂົ້າມາຂ້າງໃນຈິງໆນະ ສ່ວນນີ້ຮູ້ສຶກວ່າມີຄົນຍ່າງມາຕະຫຼອດເລີຍນະ ສະແດງວ່າເຂົາເຈົ້າຍັງໃຊ້ງານໄດ້ປົກກະຕິເນາະ. ຂ້າງໃນສະອາດ ແລ້ວກະບໍ່ມີກິ່ນສົກກະປົກເນາະ ຖືວ່າລະບາຍອາກາດໄດ້ດີລະ. ແຕ່ວ່າບໍ່ມີກ້ອງວົງຈອນທຸກຄົນ ຂ້າງໃນນີ້ບໍ່ມີກ້ອງວົງຈອນນະ. ຂ້ອຍນີ້ວ່າຖ້າມີກ້ອງວົງຈອນນີ້ໜ້າຊິແບບດີເລີຍເນາະ ເພາະວ່າກາງຄ່ຳກາງຄືນ ຫຼືວ່າຕອນເຢັນໆເນາະ. ເນີ້ຍ ມີຄົນຍ່າງມາປົກກະຕິເລີຍ ກະຄົນນະຍ່າງມາເລື້ອຍໆທຸກຄົນ. ຕົງເນີ້ຍຮູ້ສຶກວ່າບໍ່ມືດເນາະ ແຕ່ວ່າລະຫວ່າງທາງຂຶ້ນທີ່ວ່າຕອນເຮົາຢູ່ຂ້າງບົນ ເຮົາຊິຍ່າງລົງມາ ແລ້ວຮູ້ສຶກວ່າມືດ ແຕ່ວ່າພໍລົງມາຈິງໆແລ້ວບໍ່ໄດ້ມືດທຸກຄົນ ແຕ່ກະຖືແບບວ່າເປັນທຶບໆເນາະ. ຖ້າເພິ່ນຕິດກ້ອງວົງຈອນນະ ໜ້າຊິດີຫຼາຍເລີຍ. ເນີ້ຍ ພັດລົມອັນເນີ້ຍໂຄດແຮງເລີຍເນາະ ເປີດແບບໄດ້ປົກກະຕິ ນີ້ ໃຊ້ງານໄດ້ປົກກະຕິ. ໂອ້ ອັນນີ້ກໍຄືອຸໂມງແຫ່ງແລກຂອງປະເທດໄທເລີຍທຸກຄົນ ທີ່ແບບວ່າສ້າງມາເພື່ອທີ່ວ່າໃຫ້ຄົນຂ້າມຖະໜົນ ບໍ່ໄດ້ໃຫ້ທຸກຄົນຂ້າມຖະໜົນຫັ້ນນະ ແບບສ່ຽງຕໍ່ການເກີດອຸບັດຕິເຫດເນາະ. ນີ້ ດຽວຂ້ອຍຊິພາຂຶ້ນໄປຂ້າງບົນນະທຸກຄົນ. ນີ້ ກະບໍ່ມີກ້ອງວົງຈອນເລີຍນະ ເທົ່າທີ່ສັງເກດເຫັນນີ້ບໍ່ມີເລີຍກ້ອງວົງຈອນ. ເປັນອຸໂມງແຫ່ງແລກຂອງປະເທດໄທທຸກຄົນ. ໂອ້ໂຫ ເປັນກຽດແຮງແນວທີ່ໄດ້ມາເຫັນນະທຸກຄົນ ທີ່ໄດ້ມາເຫັນມາເບິ່ງເນາະ. ເປັນອຸໂມງແຫ່ງແລກເລີຍ. ໂອ້ ແຕ່ວ່າຖ້າເພິ່ນມີກ້ອງວົງຈອນປິດນີ້ໜ້າຊິດີເລີຍ ແຕ່ວ່າບໍ່ມີກ້ອງວົງຈອນເນາະທຸກຄົນ. ຂ້ອຍນີ້ກໍບໍ່ແນ່ໃຈວ່າ ເອະ ເປັນຫຍັງເພິ່ນຄືບໍ່ຕິດກ້ອງວົງຈອນເນາະ. ສຸດຍອດ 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 ເປັນອຸໂມງແຫ່ງແລກຂອງປະເທດໄທ. ແຕ່ວ່າຢູ່ລາວນະຍັງບໍ່ຄ່ອຍມີ ບໍ່ມີເລີຍເນາະ ອຸໂມງຂ້າມຖະໜົນນະທຸກຄົນ. ເຫັນຢູ່ໄທ ຢູ່ໄທນິຍົມແຮງເນາະ ອຸໂມງຂ້າມຖະໜົນ ແລ້ວກະສະພານລອຍຂ້າມຖະໜົນເນາະ. ຢູ່ໄທນະສ້າງຫຼາຍແຮງ ແຕ່ວ່າຢູ່ລາວນະບໍ່ມີເລີຍທຸກຄົນ. ແຕ່ວ່າຢູ່ໄທນີ້ຫຼາຍໆໆ ກະດີເນາະ. ເຖິງວ່າເຮົາຊິຍ່າງຂຶ້ນຍ່າງລົງກະອາດຊິເມື່ອຍແດ່ ແຕ່ວ່າກະຢ່າງໜ້ອຍກະປອດໄພເນາະທຸກຄົນເນາະ ປອດໄພ ແບບວ່າບໍ່ຕ້ອງສ່ຽງຕໍ່ການເກີດອຸບັດຕິເຫດເວລາເຮົາຂ້າມຖະໜົນຫັ້ນນະ. ດີໆໆໆ ນີ້ສະອາດນະທຸກຄົນ. ເບິ່ງຂ້າງບົນ ຈະມີສີ່ດ້ານເລີຍເນາະ ຖະໜົນຝັ່ງພຸ້ນກໍມີ ຝັ່ງນີ້ ແລ້ວກະຝັ່ງນີ້ ຝັ່ງນີ້ເນາະທຸກຄົນ. ກະສຸດຍອດແຮງເນາະປະເທດໄທ. ທີ່ເນາະ ຂ້ອຍນີ້ໄປຫາຂໍ້ມູນມາເນາະທຸກຄົນ ອຸໂມງລອດຖະໜົນແຫ່ງແລກໃນປະເທດໄທ ຄືອຸໂມງລອດໃຕ້ດິນໜ້າຈຸລາ ຊຶ່ງສ້າງຂຶ້ນໃນປີ 2515 ເພື່ອແກ້ບັນຫາອຸບັດຕິເຫດບົນຖະໜົນ. ໂອ້ ຖືວ່າຄົນອອກແບບກະດີເນາະທຸກຄົນເນາະ ທີ່ຄິດຄົ້ນອອກມາຫັ້ນນະ ຂ້ອຍນີ້ວ່າດີນະ. ແຕ່ວ່າບໍ່ມີກ້ອງວົງຈອນປິດເນາະ ຖ້າມີກ້ອງວົງຈອນປິດໜ້າຊິດີແຮງ. ໂອເຄທຸກຄົນ ອັນນີ້ກໍເປັນຄລິບທີ່ຂ້ອຍນີ້ພາທຸກຄົນມາຊົມອຸໂມງແຫ່ງແລກຂອງປະເທດໄທເນາະທຸກຄົນ ວ່າເປັນແນວໃດ ສະອາດບໍ່ ແລ້ວກະປ່ຽວບໍ່ເນາະ. ຖ້າເພິ່ນມີກ້ອງວົງຈອນກໍຖືວ່າໂອເຄເລີຍ ແຕ່ວ່າຢູ່ລາວນະບໍ່ມີເນາະທຸກຄົນເນາະ ເຂົາເຈົ້າບໍ່ຄ່ອຍນິຍົມສ້າງອີ່ຫຍັງທີ່ແບບວ່າແບບນີ້ຫັ້ນນະ. ຢູ່ລາວນະບໍ່ມີເລີຍນະ ຖ້າບໍ່ມີ ຢູ່ລາວບໍ່ມີທາງ ບໍ່ມີ ເຂົາເອີ້ນວ່າສະພານລອຍ ບໍ່ມີອຸໂມງເນາະ ແຕ່ວ່າຢູ່ໄທນະນິຍົມແຮງເນາະທຸກຄົນ. ສຸດຍອດ ສຸດຍອດ.